ຕໍ່ມາທີ່ເຮົາເຂົ້າມາມີໃນນີ້ເນາະ ຄະນະເຮົາເຂົ້າມາ ສະຫາຍສົມສະໜິດ ຄຳໄວ ເຮົາ ສະຫາຍ ປໍເມກ ດາລາລອຍ ທອງສາຍ ໂພທິສານ ຜຸຍ ວົງຄຳຈັນ ນາຍ ພົມມາ ແລະ ອື່ນໆເນາະ. ໂດຍສະເພາະພວກທີ່ມາແຕ່ຝຣັ່ງນຳກັນ ເຄີຍເຄື່ອນໄຫວຢູ່ຝຣັ່ງນຳກັນ ມີເຮົາ ເຮົາເປັນປະທານ ທອງສາຍເປັນເລຂາ ຕະກີ້ຢູ່ການຈັດຕັ້ງເຮົາ ສະຫາຍ ປໍເມກ ເຮົາມອບໃຫ້ຮັບຜິດຊອບຢູ່ມົງເປລີ ປະມານ ຈະແມ່ນປະມານ 8 ໂມງ ຫຼື 9 ໂມງນະ ບໍ່ຈື່ຄັກປານໃດ ກັບທຳພິທີແລ້ວ ປະທານຂຶ້ນເພື່ອກ່າວຄຳປາໄສ ທາງລຸ່ມແຕ່ເຮົາເຮັດຫຍັງ ແຕ່ເຮົາກໍຈູດຫຸ່ນນັ້ນ ອາເມລິກາຄືເຫັນນັ້ນລະ ຈູດຫຸ່ນລະ ໝູ່ກໍໂຫ່ຂຶ້ນລະ ໄຊຊະນະ ແລະ ມື້ນັ້ນນັ້ນ ເຊີນມາໝົດ ທູດຕ່າງປະເທດເດ້ ທູດອາເມລິກາກໍມາເນາະ ໄປຮອດບ່ອນທີ່ເຮົາດ່າຈັກກະພັດຫຼາຍ ມັນກໍລົງຮ້ານນັ້ນໜີ ທູດອາເມລິການະ ກໍຕ້ອງລົງຮ້ານໜີ ເມື່ອມາຮອດນັ້ນ ເພິ່ນຈົບພິທີແລ້ວ ເພິ່ນກໍປະກາດເລີກ ຊຶ່ງມາຮອດຕອນນັ້ນມັນປະມານນັ້ນ ຄືຊິແມ່ນ 10 ໂມງເຄິ່ງ 11 ໂມງ ຈຶ່ງເລີກ. ດີແຕ່ວ່າມື້ນັ້ນອາກາດດີເນາະ ເພາະວ່າເຮົາກໍຄິດວ່າມັນບໍ່ຄືປີນີ້ ຄັນຄືປີນີ້ ແຕ່ເຮົານີ້ຖືກຝົນ ເຮົາປຽກໝົດ ຄືຊິໜາວສັ່ນພຸ້ນລະ ຄືຊິບໍ່ ແຕ່ເຮົາກໍຊິບໍ່ໜີດອກ ແຕ່ວ່າຊິໜາວ. ແຕ່ວ່າມື້ນັ້ນນະ ຟ້າເປັນໃຈເດ້ ອາກາດນີ້ງາມ ແດດອອກກໍຄັກໆ ເສຍທີແຕ່ວ່າ ຄືເວົ້າມາເມື່ອກີ້ນີ້ວ່າ ມັນບໍ່ມີຍົນຖ່າຍພາບອາກາດໄວ້ ພາບເທິງອາກາດລົງມາ ເວລາເຮົາເຄື່ອນຂະບວນງາມຫຼາຍ ເພາະເຮົາຂຶ້ນໄປໃນນີ້ ແຕ່ຄ່ອຍໄປຫາບ່ອນສູງເດ້. ແນວນັ້ນເນາະ ການຍຶດອຳນາດຂອງອັນເຮົາທົ່ວປະເທດ ຊຶ່ງໃນຫັ້ນຫຼາຍຄົນວ່າກຳລັງແຮງຊາວໜຸ່ມຢູ່ໃສ? ເຮົາສະຫຼຸບຄືນວ່າຢູ່ບ່ອນການນຳທີ່ມີຄຸນນະພາບ ແລະ ຈາກຄຸນນະພາບເຮົາໄດ້ຜັນຂະຫຍາຍເອົາສະມາຊິກ ຈາກສະມາຊິກທີ່ມີ 4000 ກວ່າຄົນ ແຕ່ເຮົາແຊກເຂົ້າໝົດຄູ່ບ່ອນ ເປັນຜູ້ຫຍັງ? ເປັນຜູ້ອອກໜ້ານະ ຊາວໜຸ່ມມັນຕ້ອງບຸກ ເຮັດຫຍັງຕ້ອງເຮັດໃຫ້ສະແດງໃຫ້ຂະບວນນັ້ນເຫັນວ່າ ໂອ້ ພວກນີ້ມັນເອົາອີ່ຫຼີເດ້. ໃນຄຳຂວັນທີ່ເຮົາໃຫ້ກໍມີເນາະ ບໍ່ເວົ້າກັນຫຼາຍດອກ ກໍເວົ້າຢູ່ໃນໝູ່ທີ່ເຮົາເນາະ ຄັນເວົ້າກັບສັດຕູໃຫ້ວ່າແນວໃດ? ມີກູບໍ່ມີມຶງ ເທົ່ານັ້ນ ມີກູບໍ່ມີມຶງ ບໍ່ແມ່ນວ່າບໍ່ມຶງກັບກູ ເຮົາບໍ່ເວົ້າແນວນັ້ນ ຊາວໜຸ່ມບໍ່ເວົ້າ ມີກູບໍ່ມີມຶງ ຄັນເວົ້າກັບສັດຕູ. ເພາະສະນັ້ນມາຮອດນັ້ນ ມື້ນັ້ນເນາະ ແມ່ນມື້ສະຫຼຸບສຸດທ້າຍຂອງການຍຶດອຳນາດ ແລະ ໄປມ້ວນທ້າຍຢູ່ໃນວັນທີ 2 ວັນທີ 1 ທີ 2 ທັນວາ ກອງປະຊຸມໃຫຍ່ເນາະ ຜູ້ແທນປະຊາຊົນທົ່ວປະເທດ ທີ່ຈັດຂຶ້ນຢູ່ທີ່ຫຼັກ 6 ທີ່ຮູບເຮົາເບິ່ງເນາະ ເອົາໃຫ້ເບິ່ງ ຄະນະຊາວໜຸ່ມນີ້ມີໜ້າແລ້ວ ຢູ່ຫັ້ນແລ້ວ ແລ້ວຜູ້ມາໂອ້ລົມວ່າເຮົານີ້ຜູ້ເປັນບັນຊາ ພວກໂຕຫັ້ນແຫຼະ ແລ້ວແມ່ນອ້າຍໄກສອນ ນັ້ນ ຜູ້ວ່າຊາວໜຸ່ມນີ້ຄືນົກອິນຊີ ຄືສິນໄຊແຫ່ງຍຸກສະໄໝ. ເພາະສະນັ້ນນີ້ ຄວາມສັ່ງເພິ່ນເວົ້າ ຊາວໜຸ່ມຕໍ່ໄປແມ່ນບໍ່ເນາະ ຊາວໜຸ່ມສະໄໝນີ້ອ່ານປະຫວັດສາດພວກເຮົາເຄີຍເຮັດແນວໃດ ຈັ່ງໄດ້ເອກະລາດ ຈັ່ງໄດ້ຊາດ. ເພາະນັ້ນສ້າງຊາດ ຢາກໃຫ້ຊາດຢູ່ໄດ້ຕ້ອງສ້າງຊາດໃຫ້ຮັ່ງມີເຂັ້ມແຂງ. ໜ້າທີ່ຂອງຊາວໜຸ່ມປັດຈຸບັນ ແລະ ອະນາຄົດ ໜ້າທີ່ນີ້ມອບໃຫ້ພວກສືບທອດ. ຢ່າສູ່ໃຫ້ວ່າໄດ້ມາແລ້ວຮັກສາບໍ່ເປັນ, ໄດ້ມາແລ້ວພັດທະນາບໍ່ເປັນ, ບໍ່ແມ່ນ, ບໍ່ແມ່ນ. ຊາວໜຸ່ມບໍ່ເຮັດແນວນັ້ນຈັກເທື່ອ.